ປະກາດຍົກຍ້າຍສະຫາຍ ວັນໄຊ ຊາດຕະກູນ ເລຂາຄະນະບໍລິຫານງານພັກນະຄອນປາກເຊ ໄປຮັບໜ້າທີ່ໃໝ່ຢູ່ກະຊວງສາທາລະນະສຸກ. ໃນວາລະກອງປະຊຸມຄົບຄະນະຄັ້ງທີ 4 ສະໄໝທີ 9 ແຂວງຈຳປາສັກ ວັນທີ 31 ມີນາ 2026 ໂດຍການເປັນປະທານຂອງສະຫາຍ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ສະຫາຍ ແສງອາທິດ ຂັນດາລາ ຮອງຫົວໜ້າຄະນະຈັດຕັ້ງແຂວງ, ຜ່ານຄຳສັ່ງຂອງກົມການເມືອງສູນກາງພັກເລກທີ 28/ກມສພ ລົງວັນທີ 11 ມີນາ 2026 ວ່າດ້ວຍການຍົກຍ້າຍສະຫາຍ ວັນນະໄຊ ຊາດຕະກຸນ ກຳມະການສຳຮອງສູນກາງພັກ, ຄະນະປະຈຳພັກແຂວງ, ເລຂາຄະນະບໍລິຫານງານພັກນະຄອນປາກເຊ ແຂວງຈຳປາສັກ ໄປຮັບໜ້າທີ່ໃໝ່ຢູ່ກະຊວງສາທາລະນະສຸກ, ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງຈຳປາສັກເລກທີ 167/ຄຈພຂ.ຈສ ລົງວັນທີ 31 ມີນາ 2026 ວ່າດ້ວຍການບົ່ງຕົວແຕ່ງຕັ້ງສະຫາຍ ຄອນສະຫວັນ ວັນນິວົງຄຳ ຮອງເລຂາຄະນະບໍລິຫານງານພັກນະຄອນປາກເຊ ເປັນຮັກສາການເລຂາຄະນະບໍລິຫານງານພັກນະຄອນປາກເຊ ສະໄໝທີ 8.